ສະຫວັດດີລູກຄ້າໝົດທຸກຄົນ. ມື້ນີ້ພໍມີເວລາໜ້ອຍໜຶ່ງຊິມາຣີວິວເຄື່ອງນະ, ກໍໄດ້ຫຼາຍມື້ແລ້ວນະ ບໍ່ໄດ້ມາຣີວິວໃຫ້ລູກຄ້າເບິ່ງເນາະ. ເຄື່ອງຍັງສັ່ງມາໄດ້ຢູ່ເນາະ, ແຕ່ວ່າມື້ນີ້ຊິມາຣີວິວໂຕລາຄາຖືກນີ້ເນາະ, ລາຄາຖືກ ແລ້ວກໍພວກ MC ກັບ K2 ເນາະ. ໂຕນີ້ຈະເປັນເລເຊີເນາະ, ເລເຊີນີ້ ໂຕນີ້ນະ. ໂຕນີ້ຈະເປັນຂາຈັບຖັງກັບເລົາເນາະ ທີ່ລູກຄ້າຖາມຫາຫຼາຍເນາະ, ດຽວນີ້ສັ່ງມາໄດ້ຫຼາຍເລີຍເນາະ. ເລເຊີນີ້ລາຄາ 300,000, ໂຕຈັບຖັງກັບເລົານີ້ລາຄາ 300,000 ເດີ ລູກຄ້າເນາະ. ແລ້ວກໍລູກປືນລົມນີ້ຈະມີລູກມໍເຕີເນາະ, ລູກມໍເຕີ ແລ້ວກໍລູກໂຕທຳມະດາເນາະ. ໂຕນີ້ຈະເປັນລູກມໍເຕີເນາະ, ເຫັນບໍ່? ໂຕນີ້ກັບ 150,000 ເດີ, ບາງກັບກໍຮອດ 300 ເນາະ, ບາງກັບກໍບໍ່ຮອດເນາະ, ບາງກັບກໍຮອດແຕ່ 270 280 ນີ້ເນາະ. ໂຕນີ້ຈະເປັນໂຕລູກຄໍສັ້ນເນາະ, ເອີ້ນເນາະ, ລູກທຳມະດານີ້ເນາະ. ລາຄາສ່ຳກັນເນາະ, ລູກຄ້າຄົນໃດຢາກໄດ້ເນາະ, ຢາກເອົາໄປຂາຍຕໍ່ກໍສັ່ງຫຼາຍກັບ ຫຼາຍລາຄາສົ່ງໃຫ້ເນາະ ອັນນີ້ເນາະ. ໂຕນີ້ຈະເປັນຂອງໂຮງງານເນາະ, ເຮົາບໍ່ໄດ້ຕອກເອງເນາະ ອັນນີ້ເນາະ, ສັ່ງມາແຕ່ຕ່າງປະເທດມາເນາະ. ໂຕນີ້ແມັກໃສ່ລູກໂຕນີ້ເນາະ, ໂຕນີ້ໄດ້ໃສ່ໄດ້ 15 ລູກ ອັນນີ້ນະ. ໂຕນີ້ລັອກໄດ້ນະ, ໂຕນີ້ໃສ່ໄດ້ຝັກຕໍ່ ທອກເອ ແລ້ວກະຕັກຕິໂກກໍໄດ້ ອັນນີ້ນະ, ແລ້ວກະແຕ່ມີນະຕໍ່ M3 ເນາະ. ໂຕນີ້ລາຄາ 800,000 ເນາະ, ລູກຄ້າຄົນໃດຢາກໄດ້ຕິດຕໍ່ມາຫາເນາະ, ຫຼຸດໄດ້ຢູ່ ອັນນີ້ນະ. ທຳອິດນີ້ຈະເປັນບອກ K2 ເນາະ, ໂຕນີ້ຈະເປັນ K2 ເນາະ ຂອງໄຊງ່ອນເນາະ ອັນນີ້ເນາະ. ໂຕນີ້ ທ້າຍມັນພັກໄດ້ນະ, ທ້າຍໂຕນີ້ພັກໄດ້ ແລ້ວກໍດຶງໄດ້ນະ. ກ້ອງນີ້ເປັນກ້ອງ Discovery 3 ລົບ 12 ຄູນໃຫ້ 42 ລຸ້ນນີ້ມີໄຟໃນເລນ ໂຕນີ້ນະ. ວາວຈະເປັນວາວກາລິແກັດ Z1000 ເນາະ ໂຕນີ້ເນາະ Z1000 ປີ 2025 ເນາະ ວາວເນາະ ເຂົາເອົາເກຣດມາເນາະ. ວາວນີ້ຈະເປັນວາວປັບໃນ, ຖັງນີ້ເປັນຖັງອາລູ 0.42, ເລົາຈະເປັນເລົາ TK 12 ກຽວເນາະ, ຮັບປະກັນເລົາ 6 ເດືອນໃຫ້ເນາະ, ຍິງບໍ່ຖືກເຮົາປ່ຽນເລົາໃໝ່ໃຫ້ ອັນນີ້ນະ. ຊຸດຍິງງາມເນາະ ໂຕນີ້ເນາະ. ໂຕນີ້ລາຄາແມ່ນ 7,500,000 ເລີຍເນາະ, ໄດ້ເຄື່ອງຄົບຊຸດເລີຍເນາະ, ໄດ້ສູບນຳ, ສູບກໍຈະເປັນສູບກາງເນາະ, ຕີນພັກໄດ້, ຈະໄດ້ແມັກ ແລ້ວກໍແຖມລູກໃຫ້ສອງກັບອີກເນາະ. ແລ້ວອີກສຳຄັນໜຶ່ງເນາະ, ຕັ້ງເດືອນນີ້ເນາະ, ເດືອນນີ້ເນາະ ເຮົາຊິແຖມໂຕຈັບຖັງກັບເລົານີ້ພ້ອມເລີຍເນາະ. 7,500,000 ແລ້ວແຖມໂຕຈັບຖັງກັບເລົານີ້ ແລ້ວແຄດຈໍສັ່ງ ແລ້ວແຄດຈໍຄລິບໂຕທີ່ເຮົາຣີວິວນີ້ເລີຍເນາະ. 7,500,000 ແລ້ວແຖມໂຕຈັບຖັງກັບເລົານີ້ພ້ອມເນາະ, ຖືວ່າເຮົາຫຼຸດເປັນ 300,000 ໃຫ້ເລີຍເນາະ, ເຄື່ອງຄົບຊຸດໃຫ້. ບອກນີ້ຈະເປັນ MC ໂຕນີ້ນະ, ໂຕນີ້ຈະເປັນ MC ຂອງໄຊງ່ອນເນາະ. ໂຕນີ້ປີຜະລິດຈະເປັນປີ 2025 ເນາະ, ເຂົາເອົາເກຣດມາໃໝ່ເລີຍເນາະ. ວາວນີ້ຈະເປັນວາວປັບໃນ ກາລິແກັດເນາະ, ປີ 2025 ນີ້ເນາະ, Z1000 ອັນນີ້ນະ. ໂຕນີ້ ກ້ອງຈະເປັນກ້ອງ Discovery 3 ລົບ 12 ຄູນໃຫ້ 42, ທ້າຍນີ້ຈະດຶງໄດ້ພັກໄດ້ເນາະ, ທ້າຍນີ້ເນາະ. ມີລູກຄ້າຫຼາຍຄົນຖາມຫາວ່າທ້າຍນີ້ມັນແໜ້ນບໍ່ເນາະ, ອັນນີ້ແໜ້ນຢູ່ເນາະ, ຖ້າເຮົາຫັນນັອດໂຕນີ້ເນາະ, ຫັນນັອດໂຕນີ້ແລ້ວ ອີກໜຶ່ງ MC ນີ້ເນາະ, MC ນີ້ຖ້າວ່າໃສ່ວາວປັບໃນນີ້ ເຮົາຕ້ອງໄດ້ເຄັ່ງໂສ້ອັດໂຕຢູ່ໃນນີ້ມັນແຮງເນາະ, ມັນແຂງເນາະ, ຂໍໂທດເນາະ. ໂຕນີ້ໃຫ້ມັນແຂງເນາະ. ໂຕນີ້ຈະແມ່ນໂຕອັນນັອດຂາວໆ ເຮົາເຄັ່ງໂຕນີ້ແລ້ວ ມັນຈະເຮັດໃຫ້ໂຕອັນຄ້ອນກະແທກນີ້ເນາະ, ຄ້ອນກະແທກນີ້ມັນແຮງ ແລ້ວມັນຍິງແລ້ວມັນຈຶ່ງແຮງເນາະ ອັນນີ້ເນາະ. ອັນນີ້ຖັງຈະເປັນຖັງ 0.42 ອັນນີ້ນະ ຖັງອາລູ. ເລົາຈະເປັນເລົາ TK ເນາະ, ເລົາ TK 12 ກຽວ. ໂຕນີ້ຈະເປັນລຸ້ນກາລິແກັດເນາະ ອັນນີ້ເນາະ, ລຸ້ນກາລິແກັດວາວປັບໃນ. ບອກນີ້ລາຄາ 7 ລ້ານເນາະ, 7 ລ້ານໄດ້ເຄື່ອງຄົບຊຸດເລີຍ, ເຮົາແຖມໂຕຈັບຖັງກັບເລົາໃຫ້ເນາະ. ໂຕນີ້ລຸ້ນ MC ແລ້ວກະ K2 ນີ້ ເຮົາແນະນຳໃຫ້ໃຊ້ລຸ້ນໂຕຈັບຖັງກັບເລົານີ້ເນາະ, ເພື່ອໃຫ້ເວລາເອົາເຂົ້າປ່າເນາະ, ເພື່ອໃຫ້ເວລາເອົາເຂົ້າປ່າແລ້ວມັນແໜ້ນເນາະ, ມັນຈະຈັບຢູ່ທໍ່ ທໍ່ໂຕນີ້ຈະເປັນທໍ່ໂຕອັນກາງອັນເລົາເລີຍນະ, ອັນນີ້ທໍ່ນີ້ນະ. ແລ້ວມັນຈະຈັບທໍ່ໂຕນີ້ ແລ້ວຈັບຖັງນີ້ມັນແໜ້ນດີນີ້ນະ. ລູກຄ້າຄົນໃດທີ່ມີແລ້ວໜ້າຈະຮູ້ເນາະ, ລູກຄ້າຄົນໃດທີ່ຍັງບໍ່ມີກໍຊື້ເອົາໄປໃຊ້ເນາະ, ເພື່ອເວລາເຮົາເຂົ້າປ່າ ບາງທີເຮົາກໍລົ້ມບໍ່ເນາະ, ແລ້ວມັນເຮັດໃຫ້ວາວມັນວິດນະ, ວາວໂຕນີ້ເນາະ. ລຸ້ນນີ້ນີ້ມັນຈະມີວາວໃຫຍ່ໂຕນີ້ມາຕໍ່ກັນຫັ້ນນະ. ດຽວ ໂຕນີ້ເນາະ ມັນຈະມີວາວໃຫຍ່ມາຕໍ່ ວາວໃຫຍ່ມາຕໍ່ໃສ່ຊຸດຍິງເນາະ. ແລ້ວເວລາທີ່ເຮົາຫັນນັອດໂຕນີ້ນະ ຫັນນັອດສີ່ນັອດນີ້ ແລ້ວເວລາເຮົາເຂົ້າປ່າ ບາງທີເຮົາເຮັດລົ້ມບໍ່ເນາະ ແລ້ວມັນເຮັດໃຫ້ວາວມັນຈະຄົດໄປໜ້ອຍໜຶ່ງ ແລ້ວເຮົາຍິງມັນຈະບໍ່ທຽນແລ້ວ ອັນນີ້ນະ. ແຈ້ງລູກຄ້າເນາະ ແນະນຳໃຫ້ເອົາຕົວຈັບຖັງກັບລາວນີ້ເນາະ. ລາວເຫັນຄລິບນີ້ກະແຄປຈໍສົ່ງມາໃຫ້ເລີຍເນາະ ເຮົາປ່ອຍອອກແລ້ວເຮົາແຖມໃຫ້ເລີຍ ຕົວຈັບຖັງກັບລາວໃຫ້. ຕໍ່ໄປຈະເປັນຕົວ K2 ເນາະ. K2 ນີ້ກະເປັນຂອງໄຊງ່ອນເນາະ. ກ້ອງຈະເປັນ 3-12 ຄູນດ້ວຍ 42 ເນາະ ລຸ້ນມີໄຟໃນເລນຢູ່ນີ້ນະ. ກ້ອງລຸ້ນນີ້ຈະເປັນໝາຍບວກເນາະ ແລ້ວກະເປັນເລກ ມັນຈະມີເປັນເລກ 2 ແລ້ວ 12 13 ເນາະ ຢູ່ໃນເນາະ. ຕົວນີ້ຈະເປັນຕົວມາໃໝ່ ກ້ອງນີ້ນະ. ດຽວມີຄລິບໜ້າລະຊິຣີວິວເສັ້ນເລນຢູ່ໃນໃຫ້ເບິ່ງເນາະ ຕົວນີ້ນະ. ທ້າຍນີ້ພັກໄດ້ເນາະ ທ້າຍນີ້ພັກໄດ້. ແລ້ວກະຕົວນີ້ກະເປັນວາວປັບໃນເນາະ ຄືກະບອກທຳອິດເຮົາຣີວິວເລີຍເນາະ ຕົວນີ້ນະ. ດຽວຕົວນີ້ຈະມີຕົວຈັບຖັງກັບລາວນີ້ຊື່ເດເນາະ ຕົວນີ້ ຈັບຖັງກັບລາວນີ້ ຕາມນີ້ເດີເນາະ. ລູກຄ້າຄົນໃດສົນໃຈກະຕິດຕໍ່ມາຫາເນາະ ບອກນີ້ 7 ລ້ານເລີຍເນາະ. ເຫັນຄລິບນີ້ກະແຄປຈໍສົ່ງມາໃຫ້ເນາະ ຖ້າສັ່ງ K2 ນີ້ກັບ MC ເນາະ ເຮົາແຖມຕົວຈັບຖັງກັບລາວໃຫ້ພ້ອມເລີຍ ຖືວ່າເຄື່ອງຄົບຊຸດໄດ້ສູບນຳ ອັນນີ້ນະ. ຕາມນີ້ເນາະ ຣີວິວໄວໆເດ້ເນາະ ໃຫ້ລູກຄ້າເບິ່ງຄ່າວໆໄປ. ຖ້າລູກຄ້າຄົນໃດສົນໃຈແທ້ເນາະ ຕິດຕໍ່ມາຫາ ຊິສົ່ງຮູບລາຍລະອຽດໃຫ້ເນາະ.